ນີ້ຊາວບ້ານເຂົາກຳລັງເຮັດຫຍັງກິນນີ້ ອາດຈະເປັນພວກຮອກພວກໝູ. ນີ້ຄື ມາຫຼົບຝົນຢູ່ຖຽງໄຮ່ຂອງຊາວບ້ານເຂົານີ້. ອູ້ ອອນຊອນທຸກຄົນນີ້ ເຫັນບໍ່? ນີ້ເນາະ ຕອນນີ້ກະຟ້າຫຼັງຝົນຈະສວຍງາມແບບນີ້ແຫຼະທຸກຄົນ. ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ນະຕອນນີ້ເຮົາຢູ່ປ່າເນາະນີ້ ເຫັນບໍ່? ທາງຫຼັງຈະເປັນງົວຂອງຊາວບ້ານໝົດພີ່ນ້ອງ. ນີ້ແຫຼະຄືວິຖີຊີວິດ ວິທີການລ້ຽງສັດລ້ຽງແມ່ນຫຍັງ ເວົ້າງ່າຍໆ ຄືວິທີການທຳມາຫາກິນຂອງຊາວບ້ານສ່ວນຫຼາຍຢູ່ພີ້ກໍຈະເປັນນີ້ແຫຼະ ລ້ຽງສັດລ້ຽງແມ່ນຫຍັງແບບນີ້ເນາະ. ແລ້ວກໍຈະເປັນແບບວ່າ ເຂົາຈະປ່ອຍແບບທຳມະຊາດເດີທຸກຄົນເດີ. ອັນນັ້ນແມ່ນຫຍັງເກາະ ປະມານ 2 ອາທິດ ຫຼືວ່າປະມານເດືອນໜຶ່ງກໍມາເບິ່ງເທື່ອໜຶ່ງເນາະ. ມັນຈະປ່ອຍແບບນີ້ ເພາະວ່າມັນຈະມີປ່າໄມ້ແມ່ນຫຍັງແບບຫຼາຍ ຫຼາຍໆເຮັກຕາ ຫຼາຍໆແສນໄຮ່ຢູ່ພີ້ເນາະ, ກໍເລີຍວ່າຄ່ອນຂ້າງສະດວກ ແລ້ວກໍເປັນບ່ອນທີ່ເໝາະແກ່ການລ້ຽງສັດເນາະ, ໂດຍສະເພາະພວກງົວ ພວກຄວາຍແມ່ນຫຍັງບໍ່ເນາະ, ຊາວບ້ານເຂົາກໍຈະມາປ່ອຍຢູ່ນີ້. ນີ້ ຕອນນີ້ຄືເຮົາມາເບິ່ງງົວ ນີ້ ມາເບິ່ງງົວຂອງອ້າຍເຂີຍເດີ. ນີ້ ແລ້ວກະໃນລະຫວ່າງທີ່ເຮົາເນາະ ມາແວ່ພັກຜ່ອນ ເຮົາກໍຊິນີ້ ຊິກໍ່ໄຟກິນເຂົ້າກັນ. ຊິເຮັດເມນູຫຍັງກິນບໍ່ຈັກເນາະ. ໂອເຄ ດຽວຕິດຕາມໄປເລື້ອຍໆ. ນີ້ຄືຕອນນີ້ເນາະ ອາວເຂົາກຳລັງຈີ່ນົກກິນ ຈີ່ນົກນ້ອຍສອງໂຕເນາະ. ນີ້ແຫຼະຄືຢ່າງທີ່ຂ້ອຍມັກເວົ້າຫຼາຍໆຄລິບເນາະ ເວລາເຂົ້າມາພູເຂົ້າມາປ່າແບບນີ້ ຄືຊິບໍ່ໃຫ້ເຂົາຫາກິນເລີຍກໍມັນເປັນໄປບໍ່ໄດ້ເນາະ. ການໃຊ້ຊີວິດຢູ່ບ້ານນອກບ້ານນາກໍສ່ວນຫຼາຍກໍຈະເພິ່ງພາທຳມະຊາດແບບນີ້ແຫຼະ. ເລື່ອງນົກນ້ອຍສອງໂຕສາມໂຕ ພໍແບບວ່າລ້ຽງປາກລ້ຽງທ້ອງຕົວເອງກິນ ອັນນີ້ກໍເຮົາກໍບໍ່ວ່າກັນເນາະ, ອັນນີ້ກໍຫຼີກລ່ຽງບໍ່ໄດ້ ເວົ້າງ່າຍໆເນາະ. ເພາະວ່າຊີວິດຈິງມັນແບບວ່າໂຫດຮ້າຍກວ່າທີ່ເຮົາຄິດເດ້. ຫຼາຍໆຄົນທີ່ແບບເຕີບໂຕມາໃນສັງຄົມໃນເມືອງ ຢູ່ໃນຫ້ອງແອ ທີ່ບໍ່ເຄີຍຜ່ານຊີວິດແບບນີ້ ອາດຈະບໍ່ເຂົ້າໃຈເນາະ, ແຕ່ວ່າຄືຂ້ອຍເປັນຄົນບ່ອນນີ້ ແລ້ວກໍເກີດໃນສັງຄົມແບບນີ້ ຂ້ອຍເຂົ້າໃຈເລື່ອງທຳມະຊາດ ຫຼືວ່າເລື່ອງວິຖີຊີວິດພໍສົມຄວນເນາະ. ເພາະສະນັ້ນເຮົາບໍ່ວ່າກັນເນາະ. ນີ້ ເອົາສອງໂຕກິນ ບໍ່ແມ່ນຂ້ອຍດອກ ແຕ່ວ່ານີ້ເອົາ ນີ້ຄືເຮົາຈະເອົາເກືອເນາະປົນ ບໍ່ແມ່ນເກືອ ຢານະ ຢາສຳລັບງົວເນາະປົນ. ບາງເທື່ອກໍເອົາເກືອປົນໃຫ້ມັນກິນ. ຄືເປັນຫຍັງຕ້ອງໃຫ້ກິນເກືອເນາະ? ຖ້າບໍ່ໃຫ້ມັນກິນເກືອນະ ສຳລັບງົວມັນຈະແບບຄ່ອນຂ້າງຢ້ານນະ, ເວລາເຮົາເອົາເກືອໃຫ້ມັນ ມັນກໍຈະເຊື່ອງຄົນແບບນີ້ນີ້. ມາເປັນເດັກລ້ຽງງົວໜຶ່ງວັນ. ເວລາເຮົາເອົານ້ຳຢາ ຫຼືວ່າເອົາເກືອແມ່ນຫຍັງມາໃຫ້ໂຕງົວກິນເນາະ ສ່ວນຫຼາຍກໍຈະມີແບບ ມັນຊິມາມີແບບຫຼາຍໆເຈົ້າຂອງເດ້ ງົວນີ້ນະ ໂຕອື່ນກໍຊິມາກິນນຳ ອັນນີ້ເບິ່ງໄໝ ຄືທາງໝູ່ບ້ານເລີຍເນາະ ກໍຊິມາປ່ອຍພີ້ໝົດພີ່ນ້ອງ ງົວ. ຕອນນີ້ກໍຝົນເລີ່ມມາແລ້ວ ເຫັນບໍ່ ທ້ອງຟ້າມືດຄຶ້ມ ຝົນຕະຫຼອດເລີຍຢູ່ພີ້. ໜ້າຝົນນີ້ເວລາເຮັດແມ່ນຫຍັງກໍຄ່ອນຂ້າງລຳບາກ ເຂົ້າປ່າກໍ ໂອ້ ມີຍຸງ ມີຕົວທາກຫຼາຍ ສ່ຽງເນາະ. ຕັ້ງແຕ່ມື້ວານນີ້ຍັງບໍ່ເຊົາບັດນີ້. ນີ້ ຕອນນີ້ອາວເຂົາຊິກິນເຂົ້າແບບນີ້ເນາະ ທີ່ຈິງເຮົາກິນແລ້ວນີ້ ເຮົາເບິ່ງອາວກິນ. ນີ້ ມີນົກນ້ອຍສອງໂຕ ມີແຈ່ວບັກເຜັດປົ່ນ ແລ້ວກໍຊິກິນປະມານນີ້. ຫົວໜ້າເຮົາ ຫົວໜ້າເຮົາ ງົວມາຂໍກິນນຳອີກ. ເຮົານີ້ກິນແລ້ວເດີ ເຮົາຊິກິນໜ້ອຍໜຶ່ງ ເຮົາກິນເຂົ້າກ່ອນແລ້ວ. ນີ້ລະທຸກຄົນ ເຮົາຖ່າຍໃຫ້ເຫັນເຖິງວິຖີຊີວິດແບບນີ້ເນາະ. ນີ້ ໂອ້ ຝົນ ເນື້ອນົກ. ແຊບ. ກິນພໍອຸ່ນທ້ອງ. ຄືທຸກຄົນເນາະ ຕອນນີ້ເຮົາກໍມາຫຼົບຝົນຢູ່ຖຽງໄຮ່ຂອງຊາວບ້ານເຂົານີ້. ອູ້ ອອນຊອນທຸກຄົນນີ້ ເຫັນບໍ່? ນີ້ເນາະ ຕອນນີ້ກະຟ້າຫຼັງຝົນຈະສວຍງາມແບບນີ້ແຫຼະທຸກຄົນ. ນີ້ບໍ່? ເຂົ້າໄຮ່ງາມໆ. ຊ່ວງນີ້ກໍຈະເປັນຊ່ວງທີ່ມີໝາກແຕງແມ່ນຫຍັງຢູ່ໄຮ່ແບບນີ້ຫຼາຍເດີ. ມື້ໃດວ່າງໆ ເຮົາຊິໄປຫາໝາກແຕງກັນ ໝາກແຕງລາຍບໍ ໝາກແຕງແມ່ນຫຍັງຫຼາຍໆຊະນິດເນາະ. ໂອ້ ອອນຊອນ ນີ້ ສຸດຫູສຸດຕານີ້ຄືໄຮ່ຂອງຊາວບ້ານເຂົາ. ທາງຫຼັງນີ້ກໍຈະເປັນຖຽງໄຮ່ ມີຊາວບ້ານເຂົາກຳລັງນອນຢູ່ ມານອນໄຮ່ ເສຍຫຍ້າໄຮ່ ນີ້ແຫຼະ. ວົງຈອນຊີວິດຂອງເຂົາກໍຊິໝູນວຽນແຕ່ລະປີ ແຕ່ລະປີມັນກໍຈະຢູ່ນີ້ແຫຼະທຸກຄົນເອີຍ. ອອນຊອນ ອອນຊອນ ເຮົາຈະເດີນເລາະເບິ່ງໄຮ່ຂອງຊາວບ້ານ ຊິຮູ້ມາຊິໄດ້ເຮີຊິໂຫ. ນີ້ ສຸດຫູສຸດຕາພີ່ນ້ອງເອີຍ ງາມ. ອອນຊອນ. ນີ້ຊາວບ້ານເຂົາກຳລັງເຮັດຫຍັງກິນຮູ້ ໜ້າຈະເປັນພວກຮອກພວກໜູ. ນີ້ຄືເຂົານອນໄຮ່ເດີທຸກຄົນເດີ. ໂອ້ ຈະໂຊກະເດອີທາການເນາະ. ຄືຕອນນີ້ເຮົາເວົ້າບໍ່ທັນສຸດຄວາມເທື່ອ ຝົນມາອີກແລ້ວນີ້ ເຫັນບໍ່? ໂອເຄ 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 ທຸກຄົນ ອັນນີ້ກໍຈະເປັນວິດີໂອແບບວ່າ ເປັນວິດີໂອງ່າຍໆ ບ້ານໆ ຄືເຮົາຢາກໃຫ້ເຫັນເຖິງແບບວິຖີຊີວິດການໃຊ້ຊີວິດຢູ່ບ້ານນອກບ້ານນາ ກະແຕ່ລະມື້ແຕ່ລະວັນກໍຊິມີປະມານນີ້ແຫຼະທຸກຄົນ ເພາະວ່າເຮົາຢູ່ບ້ານນອກນີ້ບໍ່ໄດ້ມີແບບມີງານມີວຽກມີຫຍັງເປັນປະຈຳເດ້ທຸກຄົນ. ເຮົາຢາກມາກໍມາ ບໍ່ຢາກມາ ມື້ໃດຝົນຕົກ ມື້ໃດບໍ່ສະບາຍ ເຮົາກໍພັກຜ່ອນ. ນີ້ຄືຂໍ້ດີຂອງການໃຊ້ຊີວິດແບບນີ້ເນາະ ອິດສະຫຼະ ບໍ່ມີຜູ້ໃດມາບັງຄັບ ຊະງ່າຍໆເນາະ. ເຈົ້າຢາກນອນກໍນອນເນາະ ເຈົ້າຢາກຕື່ນກໍຕື່ນ ແລ້ວແຕ່ ແຕ່ວ່າຕ້ອງມີອັນກິນ ລ້ຽງປາກລ້ຽງທ້ອງຕົວເອງກໍພໍເນາະ. ບໍ່ຕ້ອງໄປໂຫຍຫາແມ່ນຫຍັງມາກມາຍ ພີ່ນ້ອງເອີຍ. ນີ້ແຫຼະ ຄວາມສຸກມັນກໍຂຶ້ນກັບເຮົາເນາະ ເຮົາພໍໃຈໃນສິ່ງທີ່ເຮົາເປັນ ພໍໃຈກັບໃນສິ່ງທີ່ເຮົາມີເນາະ ພູມໃຈກັບວິຖີຊີວິດທີ່ເຮົາເປັນແບບນີ້ ມັນກໍດີແລ້ວ. ໂອເຄ ຝົນຕົກແລ້ວທຸກຄົນ ຂໍໃຫ້ທຸກຄົນມີຄວາມສຸກເນາະ. ໂອເຄ ເດີ ເຈີກັນໃນຄລິບໜ້າ ສຳລັບຄລິບນີ້ໄປກ່ອນພີ່ນ້ອງ ສະບາຍດີ. ຝົນຕົກພີ່ນ້ອງເອີຍ.